ສູ ອຸທາຫອນສອນໃຈ ປຸກເຮືອນໃສ່ດິນມູນ. ດິນມູນໝາຍເຖິງວ່າດິນບໍ່ແມ່ນເປັນຊື່ຂອງຕົວເອງຫັ້ນນະສູ. ເບິ່ງດູສູ ອັນນີ້ມີຄລິບໃຫ້ເບິ່ງພ້ອມສູ. ທຸບຖິ້ມນີ້ບໍ່ແມ່ນວ່າຊ່າງເຮັດບໍ່ດອກບໍ່ດີນະ ເຂົາໄລ່. ພີ່ນ້ອງປ້ອງປາຍ ພໍ່ແມ່ກະຢ່າ ອັນໃດບໍ່ແມ່ນເປັນຂອງຊື່ເຈົ້າ ເຈົ້າຢ່າໄປແຕະໄປຕ້ອງ ແລະເຈົ້າຢ່າໄປຟັງຄຳເວົ້າຂອງຄົນເດີ ຄຳເວົ້າຂອງຄົນເດີ. ຍາມຖືກກັນ ຍາມຊິໃຫ້ ພໍ່ຊິໃຫ້ເຈົ້າດອກ ແມ່ຊິໃຫ້ເຈົ້າດອກ ພີ່ນ້ອງກັນ ປຸກໂລດບັກຫາມ ປຸກໂລດບັກຫຼ້າ. ບັດຍາມເຂົາຢາກໄລ່ ເຂົາໄລ່ເລີຍເດ້. ສິດອຳນາດຍັງບໍ່ໄດ້ຢູ່ໃນມືເຮົາເຕັມຮ້ອຍ ໃບຕາດິນຂອບທອງຂອງແທ້ ບໍ່ໄດ້ເປັນຊື່ເຈົ້າ ແລະເຈົ້າບໍ່ມີສິດເຮັດຫຍັງໄດ້ໄປໃດນີ້ເດັດຂາດ. ຄຳເວົ້າຄົນມັນປີ້ນໄປປີ້ນມາ. ກູເຫັນຄລິບແລ້ວກູກໍ ໂອ້ຍ ເຂົາແຊກັນແທ້ແຊກັນວ່າ ຢູ່ຕໍ່ຕໍ່ເອີຍ ຢູ່ແອຟຟ້າເອີຍ. ນີ້ແຫຼະອຸທາຫອນສອນໃຈນະ. ຫາເງິນຫາຄຳສ່ວນຊິໄດ້ ບາງຄົນແຮ່ງຂ້າມໄປເຮັດວຽກຢູ່ທອກຢູ່ໄທ ສ່ວນຊິໄດ້ເງິນມາເຮັດອັນດິນເຮັດຕອນເຮັດປຸກເຮືອນໄດ້ສ່ຳນີ້. ຈະວ່າຊີມັງເປົາເທົ່າໃດ ດິນບລັອກກ້ອນເທົ່າໃດ ຊາຍລົດເທົ່າໃດ ແຮ່ລົດເທົ່າໃດ ດຽວນີ້ຫັ້ນນະ. ຂ້ອຍຖາມເຈົ້າກ່ອນ ສ່ວນຊິໄດ້ອັນເຮືອນສ່ຳນີ້ ບານປະຕູໄດ້ເທົ່າໃດ ບ້ອງອ້ຽມໄດ້ເທົ່າໃດ. ຢ່າສູ່ໄປເອົານະ ຢ່າສູ່ໄປເຮັດນະ ອັນໃດບໍ່ແມ່ນຊື່ຂອງເຈົ້າລຽບຮ້ອຍ ບໍ່ແມ່ນຂອບທອງເປັນຂອງເຈົ້າ ເຈົ້າຢ່າສູ່ເຮັດນະ. ບອກໂລດ ມັນບໍ່ແມ່ນແນວ. ຄຳເວົ້າພໍ່ຄຳເວົ້າແມ່ກັນ ຊິໃຫ້ ຊິໃຫ້ ບັດເຂົາບໍ່ໃຫ້ ເຂົາກໍບໍ່ໃຫ້ ແລ້ວກໍບໍ່ຈະໄປວຸ່ນໄປວາຍໂລດ. ໂຕເອງເປັນໂຕຂອງໂຕເອງ ແລ້ວກໍແລ້ວໂລດ. ພີ່ນ້ອງປ້ອງປາຍຄືກັນ ມຶງຈື່ມ້ຽນ ບໍ່ມີຜູ້ໃດມາດີນຳເຮົາເຕັມຮ້ອຍດອກ. ນ້ອຍນັກນ້ອຍໜາ ພີ່ນ້ອງກັນຊິຮັກແພງກັນ ຊິວ່າ ໄດ້ດິບໄດ້ດີແລ້ວ ບໍ່ຢ້ານລື່ນກັນຫັ້ນນະ. ບາງເທື່ອເຮົາອັນລວຍກວ່າເຂົາ ເຮົາໄດ້ດີກວ່າເຂົາໜ້ອຍດຽວນີ້ ເຂົາອິດສາເຮົາຊ້ຳ. ເວົ້າແທ້ ຄວາມອິດສາຄົນມັນບໍ່ທຳມະດາຢູ່ໃສ. ເຫັນເຮົາທຸກກ່ອນ ເຫັນເຮົາຕ່ຳກ່ອນ ດີໃຈ. ແລະຄຳເວົ້າຄຳວ່າເດີ ມຶງຢ່າໄປເຊື່ອຄຳເວົ້າຄົນເດັດຂາດ. ການກະທຳສຳຄັນສຸດ. ແບບພໍ່ແບບແມ່ກັນ ຊິໃຫ້ເຈົ້າດອກລູກ ຊິໃຫ້ເຈົ້າດອກລູກ. ບັດມື້ໃດມື້ໜຶ່ງເຮົາເຮັດບໍ່ພໍໃຈປຶບ ບັດບໍ່ຢາກໃຫ້ກໍບໍ່ໃຫ້. ແລ້ວມຶງຊິເຮັດຈັ່ງໃດ ກູຖາມກ່ອນ. ເຂົາບໍ່ໃຫ້ກໍຄືເຂົາບໍ່ໃຫ້. ເງິນເຂົາ ດິນເຂົາ ເຮືອນເຂົາ ມຶງຢາກໄດ້ ມຶງມີຕີນຫາເອົາເອງ. ບອກໂລດ ຕາເຮັດບາບ ຕາເສຍດາຍ ຕາເຫຼືອໃຈເດ້. ຫາເງິນສ່ວນຊິໄດ້ເຮືອນຫຼັງນີ້ ບໍ່ທຳມະດາເດ້. 2-3 ປີ 4-5 ປີ ບາງຄົນຫາເງິນເປັນຕັ້ງວ່າ 7-8 ປີ ຈຶ່ງໄດ້ອັນເງິນມາຕັ້ງເສົາເຮືອນ. ເບິ່ງດູ ປຸກເຮືອນ ກະຄິດກະຫວັງວ່າຊິໄດ້ຢອກໄດ້ຢູ່ ບັດເຂົາມາປີ້ນຄຳເວົ້າເປັນຈັ່ງໃດລະ? ບອກໂລດ ຢ່າເຊື່ອໃຈໃຜ. ຜົວກັບເມຍນີ້ນະ ກູເວົ້າຕາມຊື່ ເມຍໄປປຸກດິນໃສ່ເຮືອນຜົວ ຜົວໄປປຸກດິນໃສ່ເຮືອນເມຍ. ຄັນໃບຕາດິນຕອນນັ້ນບໍ່ເປັນຊື່ຜົວຊື່ເມຍ ຄັນໃບຕາດິນຕອນນັ້ນບໍ່ແມ່ນສິນສົມລົດ ເຈົ້າກໍບໍ່ມີສິດຈ້າ. ກູບອກກ່ອນໂລດ ອັນຕະລາຍຄືຫຍັງນີ້. ມີເຫັນບໍ່ອຶດບໍ່ຢາກ ຢ່າໄປເຮັດເດັດຂາດ. ປຸກດິນໃສ່ເຮືອນຜູ້ອື່ນ ຊຶ່ງບໍ່ແມ່ນຊື່ໂຕຫັ້ນນະ. ບັດເຂົາຢາກໄລ່ ເຂົາໄລ່ໂລດ. ຊ້ຳບໍ່ໜຳຈະຖືກຂໍ້ຫາບຸກລຸກ. ລອດຕະລີ ງວດວັນທີ 1 ເດືອນ 6 ມາແລ້ວນະຈ໊ະ. ຜູ້ໃດຢາກຊື້ໃບດຽວຊຸດວຸດນີ້ຄົບນະຈ໊ະ. ຕິດຕໍ່ທີ່ເບີ 55002215 ຈ້າ ທັກໄປເລີຍຈ້າ. ນີ້ແຫຼະ ນີ້ແຫຼະ.